ບາຍດີນ້ອງນັກຮຽນຊັ້ນ ມ.3 ທຸກຄົນເປັນແນວໃດເນາະ? ສຸຂະພາບແຂງແຮງດີບໍ່? ແລ້ວກະຢູ່ເຮືອນພາກັນຮັກສາສຸຂະພາບແດ່ເດີ. ແລ້ວກະຢູ່ໃນຊົ່ວໂມງນີ້ເນາະ ກໍຈະມາພົບກັບອາຈານສາຍພິນ. ທຸກຄົນໄດ້ກຽມອຸປະກອນການຮຽນແລ້ວບໍ່? ວ່າຢູ່ໃນຊົ່ວໂມງນີ້ເຮົາຈະຮຽນວິຊາຫຍັງ? ແມ່ນແລ້ວເນາະ ໃນຊົ່ວໂມງນີ້ເຮົາຈະຮຽນວິຊາພາສາລາວນຳກັນເນາະ. ສຳລັບວິຊາພາສາລາວຢູ່ໃນຊົ່ວໂມງນີ້ ຢູ່ໃນຊົ່ວໂມງທີ່ຜ່ານມາເນາະ ເຮົາຮຽນຮອດບົດທີຫຍັງແລ້ວ? ທຸກຄົນພໍຈື່ຢູ່ບໍ່? ບົດຮຽນເກົ່າ. ໂອເຄເນາະ ສຳລັບວິຊາພາສາລາວຢູ່ໃນຊົ່ວໂມງທີ່ຜ່ານມາ ເຮົາຮຽນຮອດບົດທີ 3 ແມ່ນບໍ່? ສຳລັບບົດທີ 3 ແມ່ນເຮົາຈະໄດ້ຮຽນກ່ຽວກັບປຶ້ມບັນເທີງ ແລະ ປຶ້ມວັນນະຄະດີເນາະ. ໃນນັ້ນເຮົາໄດ້ຮຽນໄປແລ້ວໜຶ່ງຂໍ້ແມ່ນບໍ່? ຈື່ບໍ່ວ່າເຮົາຮຽນກ່ຽວກັບຫຍັງຢູ່ໃນອາທິດແລ້ວ? ຖ້າວ່າບໍ່ຈື່ ເຮົາຈະມາທວນຄືນນຳກັນເນາະ. ສຳລັບຢູ່ໃນຊົ່ວໂມງທີ່ຜ່ານມາ ເຮົາຮຽນກ່ຽວກັບຄວາມໝາຍ ຄວາມສຳຄັນຂອງປຶ້ມບັນເທີງ ແລະ ປຶ້ມວັນນະຄະດີແມ່ນບໍ່? ໃນຊົ່ວໂມງນີ້ ເຮົາຈະມາທວນຄືນສຳລັບຂໍ້ທີ 1 ຫັ້ນເນາະວ່າ ປຶ້ມບັນເທີງ ແລະ ປຶ້ມວັນນະຄະດີ ມີປຶ້ມຫຍັງແດ່ ແລ້ວກະໃນນັ້ນມັນມີຄວາມແຕກຕ່າງ ຫຼືວ່າຄືກັນຄືແນວໃດເນາະ. ຖ້າວ່າທຸກຄົນພ້ອມແລ້ວ ເຮົາມາທວນຄືນບົດຮຽນເກົ່ານຳກັນເນາະ. ຖ້າວ່ານ້ອງໃດທີ່ວ່າສາມາດຈື່ ກໍສາມາດເວົ້າໄປນຳອາຈານ ພ້ອມກັບອາຈານໄດ້ເນາະ. ໂອເຄ ເຮົາມາເຂົ້າສູ່ບົດຮຽນນຳກັນເລີຍ. ບົດຮຽນເກົ່າເນາະ ປຶ້ມບັນເທີງ ແລະ ປຶ້ມວັນນະຄະດີເນາະ ໄດ້ແກ່ປຶ້ມນິທານ ແລ້ວກໍປຶ້ມເລື່ອງສັ້ນ, ນະວະນິຍາຍ, ບົດລະຄອນ ແລ້ວກໍບົດກະວີຕ່າງໆເນາະ. ເຊິ່ງວ່າປຶ້ມບັນເທີງ ແລະ ປຶ້ມວັນນະຄະດີນີ້ເນາະ ມັນອາດຈະມີຈຸດທີ່ວ່າແຕກຕ່າງກັນ ແລ້ວກໍຈຸດທີ່ຄ້າຍຄືກັນເນາະ. ຈຸດທີ່ຄ້າຍຄືກັນກໍໜ້າຈະເປັນທາງດ້ານຈຸດປະສົງ ແລ້ວກໍເນື້ອໃນທີ່ສຳຄັນເນາະ. ສຳລັບປຶ້ມບັນເທີງເນາະ ແມ່ນປຶ້ມທີ່ວ່າເວລາເຮົາອ່ານແລ້ວເຮັດໃຫ້ເຮົາສະບາຍໃຈ. ຈຸດປະສົງຂອງປຶ້ມໂຕນີ້ເນາະ ກໍຄືເຮັດໃຫ້ຜູ້ທີ່ວ່າໄດ້ອ່ານນັ້ນເນາະ ເວລາອ່ານແລ້ວ ແລ້ວກໍມີຄວາມເບີກບານມ່ວນຊື່ນ ແລ້ວກໍໃຫ້ຄວາມມ່ວນຊື່ນ ຫຼືວ່າຄວາມສະໜຸກສະໜານຫຼາຍກວ່າຄວາມຮູ້ເນາະ ຈຶ່ງເອີ້ນວ່າເປັນປຶ້ມບັນເທີງເນາະ. ແລ້ວກໍສຳລັບປຶ້ມວັນນະຄະດີເນາະ ປຶ້ມວັນນະຄະດີເນາະ ໝາຍເຖິງບົດປະພັນທຸກໆຊະນິດເລີຍເນາະ ທີ່ວ່າຜູ້ຂຽນເນາະ ເຂົາເຈົ້າມີວິທີການແຕ່ງຢ່າງດີ ແລ້ວກໍມີສິລະປະໃນການແຕ່ງ. ເວລາຜູ້ທີ່ວ່າໄດ້ອ່ານກ່ຽວກັບປຶ້ມວັນນະຄະດີແລ້ວເນາະ ເຮັດໃຫ້ຜູ້ທີ່ອ່ານຫັ້ນເກີດມີຄວາມປະທັບໃຈ ແລ້ວກໍສ້າງຄວາມມ່ວນຊື່ນເນາະ ໃຫ້ແກ່ຜູ້ທີ່ອ່ານຫັ້ນເກີດອາລົມໄປຕາມຄວາມຮູ້ສຶກຂອງຜູ້ຂຽນເນາະ. ແຕ່ວ່າຢູ່ໃນນີ້ເນາະ ປຶ້ມວັນນະຄະດີບໍ່ສະເພາະແຕ່ວ່າໃຫ້ຄວາມຮູ້ຢ່າງດຽວເນາະ ເຂົາເຈົ້າອາດຈະສອດແຊກກ່ຽວກັບຄະຕິທຳ ຫຼືວ່າກ່ຽວກັບຄວາມຮູ້ຂໍ້ຄິດຕ່າງໆ ຢູ່ໃນບົດເລື່ອງຫັ້ນນຳເນາະ. ໂອເຄ ສຳລັບໂຕນີ້ແມ່ນຈະເປັນບົດຮຽນເກົ່າທີ່ເຮົາຮຽນຢູ່ໃນຊົ່ວໂມງແລ້ວ ແລ້ວກະສຳລັບຂໍ້ນີ້ແມ່ນອາຈານໄດ້ໃຫ້ວຽກບ້ານແມ່ນບໍ່? ສະນັ້ນເນາະ ນ້ອງໃດທີ່ວ່າຄິດວ່າຕົວເອງເຮັດວຽກບ້ານຂໍ້ນີ້ຖືກ ຫຼືວ່າບໍ່ຖືກ ກະລອງກັບໄປເບິ່ງວຽກບ້ານທີ່ວ່າເຮັດສົ່ງໃຫ້ອາຈານເບິ່ງເນາະ. ສຳລັບບົດຮຽນເກົ່າ ຖ້າວ່ານ້ອງໃດມີຂໍ້ສົນໃຈ ຫຼືວ່າມີຫຍັງຢາກຖາມຄືນອາຈານ ກໍສາມາດແຊັດຫາອາຈານສ່ວນຕົວໄດ້ເນາະ. ສະນັ້ນ ຢູ່ໃນຊົ່ວໂມງນີ້ເຮົາຈະໄປເຂົ້າສູ່ບົດຮຽນໃໝ່ເນາະ. ບົດຮຽນຂອງເຮົາໃນມື້ນີ້ກໍຄືເຮົາຈະຮຽນຕໍ່ຢູ່ໃນບົດທີ 3 ນີ້ແຫຼະເນາະ ກ່ຽວກັບປຶ້ມບັນເທີງ ແລະ ປຶ້ມວັນນະຄະດີ. ແຕ່ວ່າມື້ນີ້ເຮົາຈະໄປຮຽນຕໍ່ຂໍ້ທີ 2. ຂໍ້ທີ 2 ເຮົາຈະຮຽນກ່ຽວກັບຫຍັງ? ເຮົາໄປເຂົ້າສູ່ບົດຮຽນໃໝ່ນຳກັນເລີຍ. ໂອເຄ ບັດນີ້ເຮົາຈະມາເຂົ້າສູ່ບົດຮຽນໃໝ່ຂອງເຮົາເນາະ ກໍຄືອາຈານເວົ້າໄປເມື່ອກີ້ວ່າເຮົາຈະມາຕໍ່ບົດທີ 3 ເນາະ ເຮົາຈະມາຕໍ່ຢູ່ໃນຂໍ້ທີ 2. ສະນັ້ນເນາະ ໃຫ້ພວກນ້ອງແຕ່ລະຄົນເນາະ ໃຫ້ເປີດປຶ້ມວິຊາພາສາລາວຊັ້ນ ມ.3 ເນາະ ມັນຈະຢູ່ໃນໜ້າທີ 19. ໃນມື້ນີ້ເຮົາຈະຮຽນໜຶ່ງຂໍ້ນຳກັນເນາະ ກໍຄືຂໍ້ທີ 2 ກ່ຽວກັບການອ່ານປຶ້ມບັນເທີງມີຫຼັກການຄືແນວໃດເນາະ. ມາເບິ່ງວ່າຫຼັກການໃນການອ່ານປຶ້ມບັນເທີງມີຈັກຢ່າງ ແລ້ວກໍມີອັນໃດແດ່ເນາະ. ທຸກຄົນພ້ອມແລ້ວບໍ່? ຫວັງວ່າທຸກຄົນກໍຄືຊິພ້ອມແລ້ວເນາະ ເພາະວ່າອາຈານໃຫ້ກຽມອຸປະກອນການຮຽນ ກຽມປຶ້ມແລ້ວແມ່ນບໍ່? ຖ້າວ່າພວກນ້ອງພ້ອມແລ້ວ ເຮົາຈະໄປເຂົ້າສູ່ບົດຮຽນນຳກັນເລີຍເນາະ. ສຳລັບຂໍ້ທີ 2 ເນາະ ການອ່ານປຶ້ມບັນເທີງມີຫຼັກການຄືແນວໃດແດ່ ມີຈັກຢ່າງ ເຮົາໄປເບິ່ງນຳກັນເລີຍເນາະ. ໂອເຄ ເຮົາໄປເຂົ້າຢູ່ໃນຫຼັກການທີ 1 ເລີຍ. ຫຼັກການທີ 1 ເນາະ ສະນັ້ນໃຫ້ພວກນ້ອງ ກ່ອນຈະໄປເຂົ້າຫຼັກການທີ 1 ໃຫ້ພວກນ້ອງເນາະ ເບິ່ງຢູ່ໃນປຶ້ມຕຳລາໄປນຳ. ບົດຮຽນອາຈານກໍຈະເອົາຂຶ້ນຢູ່ໜ້າຈໍເນາະ ແຕ່ວ່າບາງທີມັນອາດຈະບໍ່ແຈ້ງ ຂໍໃຫ້ພວກນ້ອງເບິ່ງຢູ່ໃນປຶ້ມຕຳລາໄປນຳກັນເນາະ. ໂອເຄ ຫຼັກການໂຕທີ 1 ກໍຄື ເຮົາຕ້ອງອ່ານຢ່າງສະບາຍໆ ແລ້ວກະປ່ອຍອາລົມໄປກັບເລື່ອງທີ່ອ່ານເນາະ ເພື່ອໃຫ້ເຂົ້າເຖິງເລື່ອງ ແລ້ວກະບົດບາດຂອງຕົວລະຄອນໃນເລື່ອງນັ້ນໆ. ອັນນີ້ເວລາເຮົາອ່ານໜັງສື ຫຼືວ່າອ່ານກ່ຽວກັບປຶ້ມບັນເທີງ ຄືເຮົາຮູ້ແຫຼະ ປຶ້ມບັນເທີງເປັນປຶ້ມທີ່ວ່າໃຫ້ຄວາມບັນເທີງ ໃຫ້ຄວາມສະໜຸກແກ່ເຮົາ. ເວລາເຮົາອ່ານ ເຮົາບໍ່ຕ້ອງຕຶງຄຽດເນາະ ເຮົາອ່ານເຮັດຕົວສະບາຍໆໄປເລີຍ. ເມື່ອເຮົາອ່ານສະບາຍໆ ແລ້ວກໍເຮົາສາມາດເຂົ້າເຖິງເນື້ອໃນຂອງເລື່ອງ ຫຼືວ່າເຂົ້າເຖິງບົດບາດຂອງຕົວລະຄອນໄດ້ເນາະ. ອັນນີ້ເປັນອັນທີ 1. ບັດນີ້ເຮົາມາເຂົ້າສູ່ຫຼັກການທີ 2. ຫຼັກການທີ 2 ໃນການອ່ານມີຫຍັງເນາະ? ຕົວທີສອງແມ່ນອ່ານຢ່າງວ່ອງໄວ. ອັນນີ້ທຸກຄົນຕ້ອງຝຶກອ່ານເດີ ອ່ານຢ່າງວ່ອງໄວເນາະ. ການອ່ານປຶ້ມບັນເທີງມີຈຸດມຸ່ງໝາຍ ແລ້ວກໍຈຸດມຸ່ງໝາຍໃນການອ່ານປຶ້ມບັນເທີງກໍຄື ອ່ານເພື່ອຄວາມມ່ວນຊື່ນ ແລ້ວກໍສະບາຍໃຈເນາະ. ສະນັ້ນ ເມື່ອເຮົາອ່ານເລື່ອງໃດທີ່ວ່າບໍ່ມ່ວນ ຫຼືວ່າມັນບໍ່ສຳຄັນ ເຮົາກໍສາມາດອ່ານຂ້າມໄປກໍໄດ້ ເພື່ອວ່າເຮົາຈະອ່ານໄດ້ໄວຂຶ້ນ ໂດຍທີ່ວ່າບໍ່ເສຍເນື້ອໃນສຳຄັນແຕ່ຢ່າງໃດເນາະ. ຄືເຮົາຮູ້ເນາະ ການອ່ານປຶ້ມບັນເທີງແມ່ນອ່ານເພື່ອໃຫ້ເຮົາມີຄວາມສຸກ ອ່ານເພື່ອໃຫ້ເຮົາມີຄວາມມ່ວນຊື່ນ ແມ່ນບໍ່? ສະນັ້ນ ເວລາເຮົາອ່ານຕົວໃດທີ່ວ່າບໍ່ສຳຄັນ ຫຼືວ່າເປັນບ່ອນທີ່ວ່າບໍ່ໜ້າສົນໃຈ ເຮົາກໍສາມາດອ່ານຂ້າມໄດ້. ແຕ່ວ່າໃນການອ່ານຂ້າມເນາະ ເຮົາກໍຕ້ອງກຳເນື້ອໃນສິ່ງທີ່ເຮົາອ່ານຂ້າມຫັ້ນກໍໄດ້ເນາະ ເພາະວ່າເຮົາອ່ານອັນນີ້ເພື່ອຄວາມບັນເທີງແມ່ນບໍ່? ໂອເຄ ບາດນີ້ມາເຂົ້າສູ່ໂຕທີສາມເນາະ. ຫຼັກການອ່ານໂຕທີສາມ ບໍ່ຄວນອ່ານອອກສຽງ ຫຼື ເຮັດປາກຕິງຂະຍຸບຂະຍິບ. ປາກຕິງແນວໃດ ຂະຍຸບຂະຍິບ ແລ້ວກໍເພາະຈະເຮັດໃຫ້ອ່ານໄດ້ຊ້າ ແລະ ຖ້າອ່ານອອກສຽງຈະເຮັດໃຫ້ຜູ້ອື່ນລຳຄານ. ນອກຈາກນີ້ ຜູ້ອ່ານຍັງຈະເມື່ອຍໄວ ເຮັດໃຫ້ເບື່ອໜ່າຍ ບໍ່ຢາກອ່ານຕໍ່ໄປ. ອັນນີ້ຫຼັກການໂຕທີສາມໃນການອ່ານປຶ້ມບັນເທີງເນາະ. ເວລາເຮົາອ່ານອັນນີ້ ເຮົາບໍ່ຄວນເຮັດປາກນິ່ງມະຍຸບມະຍິບແມ່ນບໍ່? ບາງທີເຮົາສາມາດອ່ານຢູ່ໃນໃຈກໍໄດ້ເນາະ ເຮົາສາມາດອ່ານຢູ່ໃນໃຈ ເພາະວ່າຖ້າວ່າເຮົາອ່ານ ເຮົາເຮັດປາກນິ່ງ ບາງເທື່ອຈະເຮັດໃຫ້ເຮົາອ່ານຊ້າເນາະ. ອາຈານກໍເວລາອ່ານໜັງສື ອາຈານແທ້ໆບໍ່ມັກອ່ານອອກສຽງ ມັກອ່ານຢູ່ໃນໃຈ ເພາະວ່າເຮົາອ່ານໃນໃຈ ແລ້ວກໍເຮົາສາມາດອ່ານໄດ້ໄວກວ່າເນາະ. ແລ້ວກໍຖ້າວ່າເຮົາອ່ານອອກສຽງ ບາງຄັ້ງຖ້າວ່າເຮົາໄປອ່ານຢູ່ຫ້ອງສະໝຸດບໍ ຫຼືວ່າອ່ານບ່ອນສະຖານທີ່ທີ່ວ່າມີຄົນຢູ່ຫຼາຍ ຖ້າວ່າເຮົາອ່ານອອກສຽງດັງ ອາດຈະເປັນການລົບກວນຜູ້ທີ່ວ່າອ່ານໜັງສື ຄືກັບເຮົາເຂົ້າຫ້ອງສະໝຸດຫັ້ນແຫຼະແມ່ນບໍ່? ເວລາເຮົາເຂົ້າຫ້ອງສະໝຸດ ເຮົາຕ້ອງອ່ານໜັງສືໃສ່ສຽງຄ່ອຍໆແມ່ນບໍ່? ອັນນີ້ກໍຄືກັນເນາະ ເວລາອ່ານຕ້ອງພະຍາຍາມບໍ່ຕ້ອງເຮັດປາກຂະມຸບຂະມິບ ແລ້ວກະພະຍາຍາມບໍ່ຕ້ອງອ່ານອອກສຽງດັງເນາະ. ນີ້ເຮົາຈະມາເຂົ້າໂຕສຸດທ້າຍເນາະ ໂຕທີສີ່. ມາເບິ່ງນຳກັນ ໂຕທີສີ່ເນາະ ຄວນຢຸດພັກສາຍຕາໃນບາງຄັ້ງຄາວ. ການອ່ານປຶ້ມເປັນເວລາຍາວນານເນາະ ຈະເຮັດໃຫ້ສາຍຕາອິດເມື່ອຍ ແລ້ວກະເກີດຄວາມຕຶງຄຽດໄດ້ເນາະ. ແລ້ວກໍຜູ້ອ່ານຄວນຢຸດພັກແດ່ເນາະ ແລ້ວກະຄວນຢຸດພັກເພື່ອວ່າບໍ່ໃຫ້ຕຶງຄຽດ. ບາງຄົນມັກອ່ານໜັງສືແມ່ນບໍ່? ອາດຈະອ່ານຕອນສວຍກໍອ່ານ ຕອນເຊົ້າກໍອ່ານ ອ່ານໝົດມື້ໝົດຄືນຈົນວ່າລືມເວລາກິນເຂົ້າກໍມີເນາະ. ອັນນີ້ເຮົາບໍ່ຄວນເຮັດເນາະ. ລະການເຮັດແບບນີ້ເປັນການອ່ານທີ່ວ່າຜິດວິທີ ແລ້ວກະເປັນການທຳລາຍສຸຂະພາບເນາະ. ສະນັ້ນ ແມ່ນຢູ່ເຮົາອາດຈະມັກອ່ານໜັງສືເນາະ ອັນນີ້ສະເພາະບາງຄົນ ເຮົາອາດຈະມັກໃນການອ່ານໜັງສື ແຕ່ວ່າເຮົາອ່ານເຮົາກໍຕ້ອງຮູ້ໂມງຮູ້ເວລາເນາະ ອ່ານແລ້ວກໍຕ້ອງຢຸດພັກແດ່ ບໍ່ຄວນໃຊ້ສາຍຕາຫຼາຍເກີນໄປເນາະ. ຖ້າວ່າເຮົາອ່ານຕະຫຼອດ ແລ້ວກໍເຮັດໃຫ້ສາຍຕາຂອງເຮົາອາດຈະເສຍສາຍຕາກໍໄດ້ແມ່ນບໍ່? ເຮັດໃຫ້ຕາຂອງເຮົາອິດເມື່ອຍ ແລ້ວກໍເຮົາກໍບໍ່ໄດ້ພັກຜ່ອນພຽງພໍ ແລ້ວກໍເຮັດໃຫ້ເສຍສຸຂະພາບກໍໄດ້ເນາະ. ໂອເຄ ທັງໝົດທີ່ອາຈານອະທິບາຍມາສີ່ຢ່າງນີ້ເນາະ ຈະເປັນກ່ຽວກັບຫຼັກການໃນການອ່ານປຶ້ມບັນເທີງເນາະ. ສະນັ້ນ ຢູ່ໃນສີ່ຫຼັກການນີ້ ຖ້າວ່ານ້ອງໃດບໍ່ເຂົ້າໃຈຫຼັກການໂຕໃດ ແລ້ວກໍສາມາດໂທຫາອາຈານໄດ້ເນາະ ອາຈານຈະອະທິບາຍຄືນໃຫ້. ສຳລັບຢູ່ໃນຊົ່ວໂມງນີ້ເນາະ ອາຈານກໍຢາກມາສອນພຽງໜຶ່ງຂໍ້ເທົ່ານັ້ນເນາະ ກໍຄືກ່ຽວກັບຫຼັກການອ່ານປຶ້ມບັນເທີງ. ສຳລັບບົດນີ້ຍັງຈະມີອີກຂໍ້ໜຶ່ງເນາະ ກໍຄືຂໍ້ທີສາມ ແຕ່ວ່າສຳລັບຂໍ້ທີສາມແມ່ນເຮົາຈະໄປຮຽນຢູ່ໃນຊົ່ວໂມງຕໍ່ໄປ. ໃນຊົ່ວໂມງນີ້ອາຈານກໍຢາກຢຸດໄວ້ພຽງເທົ່ານີ້ເນາະ. ຖ້າວ່ານ້ອງໃດບໍ່ເຂົ້າໃຈກໍສາມາດຖາມຄືນໄດ້. ໂອເຄເນາະ ແລ້ວກໍສິ່ງທີ່ສຳຄັນເນາະ ສຸດທ້າຍທີ່ຂາດບໍ່ໄດ້ກໍຄືອາຈານຢາກຝາກວຽກບ້ານໃຫ້ກັບພວກນ້ອງເນາະ. ສຳລັບວຽກບ້ານຢູ່ໃນຊົ່ວໂມງນີ້ ເຮົາຮຽນກ່ຽວກັບການອ່ານປຶ້ມບັນເທີງແມ່ນບໍ່? ຫຼັກການໃນການອ່ານປຶ້ມບັນເທີງ. ສະນັ້ນ ໃຫ້ພວກນ້ອງເນາະ ສະຫຼຸບກ່ຽວກັບຫຼັກການອ່ານປຶ້ມບັນເທີງ. ມັນມີສີ່ຢ່າງແມ່ນບໍ່? ໃຫ້ພວກນ້ອງສະຫຼຸບມາວ່າ ທີໜຶ່ງແມ່ນຫຍັງ, ທີສອງ ແລ້ວກໍທີສາມ, ທີສີ່ແມ່ນຫຍັງ. ບໍ່ຈຳເປັນຕ້ອງຈົດທັງໝົດຢູ່ໃນປຶ້ມດອກ ແຕ່ວ່າຫຍໍ້ເອົາກໍໄດ້. ຄືອາຈານວ່າແຫຼະ ໃນການຫຍໍ້ເນາະ ບໍ່ແມ່ນວ່າຫຍໍ້ແຕ່ໜຶ່ງແຖວສອງແຖວ ແຕ່ວ່າໃນການຫຍໍ້ເຮົາທຸກອັນແມ່ນບໍ່ ເຮົາຕ້ອງເກັບເອົາເນື້ອໃນທີ່ສຳຄັນ ຫຼືວ່າຈຸດທີ່ສຳຄັນຂອງເລື່ອງ ຫຼືວ່າສິ່ງທີ່ເຮົາອ່ານນັ້ນເນາະ. ຕົວໃດທີ່ວ່າມັນສຳຄັນກໍເອົາຕົວນັ້ນຂຽນຂຶ້ນມາເນາະ. ໂອເຄ ມີແຕ່ໜຶ່ງຂໍ້ເທົ່ານັ້ນສຳລັບວຽກບ້ານເນາະ. ສຳລັບຖ້າວ່ານ້ອງໃດທີ່ວ່າເຮັດແລ້ວ ແລ້ວກໍໃຫ້ສົ່ງໃຫ້ອາຈານ ຫຼືວ່າບໍ່ເຂົ້າໃຈກໍສາມາດຖາມອາຈານໄດ້ເນາະ. ທ້າຍນີ້ອາຈານເອງກໍຢາກຂໍໃຫ້ທຸກຄົນເນາະ ຕັ້ງໃຈເຮັດວຽກບ້ານ ແລ້ວກໍຕັ້ງໃຈຮັກສາສຸຂະພາບ ເພາະວ່າຄືເຮົາຮູ້ແຫຼະ ຊ່ວງນີ້ກໍເປັນຊ່ວງທີ່ວ່າມີພະຍາດຫຼາຍແມ່ນບໍ່? ທຸກຄົນຕ້ອງຮັກສາສຸຂະພາບນຳກັນເນາະ. ແລ້ວກໍຂອບໃຈທຸກຄົນທີ່ວ່າຕິດຕາມວິດີໂອເນາະ. ຖ້າວ່າບໍ່ເຂົ້າໃຈກ່ຽວກັບວິດີໂອກໍສາມາດສອບຖາມອາຈານໄດ້. ເຮົາຈະພົບກັນຢູ່ໃນຊົ່ວໂມງຕໍ່ໄປເນາະ. ເຮົາຈະຮຽນກ່ຽວກັບຫຍັງຈະຢູ່ໃນຊົ່ວໂມງຕໍ່ໄປເລີຍ. ສຳລັບຊົ່ວໂມງນີ້ກໍອາຈານເອງກໍຂໍຂອບໃຈທຸກຄົນເນາະທີ່ວ່າຕິດຕາມ. ບາຍບາຍ.